ພະແນກຍຸຕິທຳແຂວງຜົ້ງສາລີໂຄສະນາເຜີຍແຜ່ກົດໝາຍໃຫ້ພະນັກງານລັດຖະກອນຢູ່ອ້ອມຂ້າງແຂວງ ຕອນເຊົ້າວັນທີ 28 ມີນາ 2025 ນີ້ ຢູ່ທີ່ຫ້ອງປະຊຸມສູນພັດທະນາຄູ ພະແນກຍຸຕິທຳແຂວງ ໄດ້ຈັດພິທີໂຄສະນາເຜີຍແຜ່ກົດໝາຍໃຫ້ພະນັກງານລັດຖະກອນອ້ອມຂ້າງແຂວງຂຶ້ນ ໂດຍພາຍໃຕ້ການເປັນປະທານຂອງທ່ານ ຈັນສະໝອນ ຄຸນນະເລີດ ຮອງຫົວໜ້າພະແນກຍຸຕິທຳແຂວງ, ມີພະນັກງານລັດຖະກອນອ້ອມຂ້າງແຂວງເຂົ້າຮ່ວມ. ໃນພິທີຜູ້ເຂົ້າຮ່ວມໄດ້ຮັບຟັງກົດໝາຍຕ່າງໆ ໂດຍມີຜູ້ຮັບຜິດຊອບແຕ່ລະກົດໝາຍຜັດປ່ຽນກັນຂຶ້ນເຜີຍແຜ່. ການໂຄສະນາເຜີຍແຜ່ກົດໝາຍໃນຄັ້ງນີ້ ແມ່ນໄດ້ຄັດຈ້ອນເອົາບາງມາດຕາຂອງກົດໝາຍ ແລະ ນິຕິກຳຂອງຂະແໜງຍຸຕິທຳຈຳນວນໜຶ່ງ ເປັນຕົ້ນແມ່ນ ດຳລັດວ່າດ້ວຍການໂຄສະນາເຜີຍແຜ່ນິຕິກຳ, ກົດໝາຍວ່າດ້ວຍການສ້າງນິຕິກຳ, ກົດໝາຍວ່າດ້ວຍທະບຽນສານ, ກົດໝາຍວ່າດ້ວຍການຈັດຕັ້ງປະຕິບັດຄຳຕັດສິນຂອງສານ, ດຳລັດວ່າດ້ວຍການຊ່ວຍເຫຼືອທາງດ້ານກົດໝາຍ, ກົດໝາຍວ່າດ້ວຍການແກ້ໄຂຂໍ້ຂັດແຍ່ງທາງດ້ານເສດຖະກິດ. ຈາກນັ້ນກໍໄດ້ສົນທະນາແລກປ່ຽນກ່ຽວກັບກົດໝາຍທີ່ເຜີຍແຜ່ຢ່າງກົງໄປກົງມາ ແລະ ເຕັມໄປດ້ວຍບັນຍາກາດມ່ວນຊື່ນ. ຕອນທ້າຍ ທ່ານ ຈັນສະໝອນ ຄຸນນະເລີດ ຮອງຫົວໜ້າພະແນກຍຸຕິທຳແຂວງ ໄດ້ມີຄຳຄິດຄຳເຫັນ. ກ່ອນອື່ນທ່ານກໍໄດ້ຍົກຍໍຊົມເຊີຍຕໍ່ຜູ້ເຂົ້າຮ່ວມຮັບຟັງການໂຄສະນາເຜີຍແຜ່ກົດໝາຍໃນຄັ້ງນີ້, ພ້ອມທັງເນັ້ນໜັກໃຫ້ນຳເອົາບັນດາເນື້ອໃນຈິດໃຈຂອງກົດໝາຍດັ່ງກ່າວນັ້ນ ໄປຈັດຕັ້ງປະຕິບັດໝູນໃຊ້ເຂົ້າວຽກງານຕົວຈິງ ໃຫ້ມີຄວາມຖືກຕ້ອງ ແລະ ສອດຄ່ອງຕາມທີ່ກົດໝາຍກຳນົດໄວ້ຢ່າງເຂັ້ມງວດ.